ສະບາຍດີທຸກຄົນ, ມື້ນີ້ຊິມາແຕ່ງໜ້າໃຫ້ແມ່ເນາະ ໃນຫົວຂໍ້ທີ່ວ່າ ມີນາພາແມ່ແຕ່ງເນາະ. ຄືແບບມັນເປັນເດືອນມີນາເດ້ ວັນແມ່ເດ້ ແລ້ວກໍຊິໄປດອງເດ້ ຊິແຕ່ງໜ້າ ເຮັດຜົມແລ້ວ ຜົມແບບສະໄຕຜູ້ເຖົ້າຈັ່ງຊີ້ເນາະ ລົງຮອງພື້ນເນາະ ແມັກ. ອັນນີ້ເຮົາລົງຮອງພື້ນ. ອັນນີ້ລົງຮອງພື້ນແລ້ວເນາະ ດຽວຈະລົງແປ້ງຝຸ່ນໜ້ອຍໜຶ່ງ. ອັນນີ້ກະຈະລົງເຊດດິ້ງໜ້າເນາະ. ເບິ່ງດູດັງໂມແລ້ວບໍ່? ໂມຂຶ້ນໜ້ອຍໜຶ່ງເນາະ. ນຸ່ງຊຸດສີຫຍັງມື້ນີ້? ສີອັນນ່າ ສີໄຂ່. ໂອເຄ ເອົາ ແຕ່ງໜ້າສີທອງຫັ້ນແຫຼະ. ສີທອງ ສີທອງ ນ້ຳຕານເນາະ. ສີທອງ ເສື້ອໄປຕັດອັນນີ້. ໜ້າຜູ້ເຖົ້າເນາະ ເວລາຂຽນອາຍລາຍເນີໃຫ້ດຶງໜັງຕາຂຶ້ນ. ເບື້ອງນີ້ຕິດ ເບື້ອງນີ້ບໍ່ຕິດ. ເບິ່ງໃກ້ໆ. ກໍປັດແກ້ມ ບາດນີ້ປັດແກ້ມເຮົາຈະໃຊ້ຂອງຊາແນວເນາະ. ສີອົມສົ້ມງາມ. ນນີ້ເນາະ ເປັນແມ່ບັງເກີດເກົ້າຂອງຂ້າພະເຈົ້າເອງເນາະ. ເອົາ ສີສະເປເຫຼັ້ມແລກກໍຫຼັບຕາ ແຕ່ວ່າເນາະ ຕ້ອງໄດ້ກັນຄິ້ວເພິ່ນອອກກ່ອນ ຄິ້ວເພິ່ນບໍ່ເປັນຊົງເລີຍ. ກັນຄິ້ວແລ້ວເນາະ ກໍຊິມາເຕີມຄິ້ວເລີຍ ໃຊ້ຂອງອາຊິຕາ. ມີນາພາແມ່ແຕ່ງເນາະ ວັນທີ 8 ເດືອນ 3 ວັນໃດກະຢ່າ ຄັນວ່າຊິໄປດອງກະແຕ່ງໃຫ້ໄດ້ເນາະ. ລົງແປ້ງເນາະ ເພື່ອໃຫ້ໜ້າຄຸນແມ່ແບບນຽນໆ ລົງບາງໆ. ຈະເອົາອັນນີ້ຫົວມາໃສ່ເລີຍ.